ອ້າຍມາແລ້ວບໍ່ມື້ນີ້? ໄດ້ຈັກໂຕຫາມປານະ? ໄດ້ເຮົາປີ້ງກິນໝົດເລີຍ. ຮະ? ໄດ້ເຮົາກິນໝົດເລີຍ. ໄດ້ປາຄໍ່ບໍ່ ຫຼືປາເຂັງ? ຄໍ່. ໄດ້ປາຄໍ່. ໄດ້ປາເຂັງ. ເປັນຈັ່ງໃດ ຢູ່ໄດ້ຢູ່ບໍ່ເອື້ອຍ? ເມື່ອຍບໍ່? ໄດ້ຢູ່. ໄດ້ຢູ່ເນາະ. ຄືນທີສອງແລ້ວນີ້ລາວຢູ່. ເອົາກິນຮອດຮ້ານເນາະ. ບໍ່? ນີ້ ທາງນີ້ນີ້ຄືຊິແລ້ວແລ້ວນີ້. ເອື້ອຍເບວເພິ່ນຝາກເງິນແບ່ງມາໃຫ້ເຈົ້າ 300,000 ກີບ. ໄດ້ 300,000 ໜ້ອຍໆເດີ ເພື່ອຫັກຄ່າທຳນອກທຳນຽມ. ໂດຍ. ເຈົ້າຈັບ ແລ້ວກະອວຍພອນໃຫ້ເພິ່ນ ພີ່ເບວເດີ. ພີ່ນ້ອງ ກັບເລື່ອງ ຊິມາເວົ້າເລື່ອງນີ້ເລີຍ ໃຫ້ມັນອັນນີ້ ກັບເລື່ອງສີເນາະ. ແລກໆຫັ້ນ ທາງນ້ອງນິວກັບນ້ອງໆເພິ່ນນີ້ແຫຼະພາກັນທາ ແລ້ວບັດນີ້ແຫຼະທາງບ່າວລີກໍເລີຍບອກນ້ອງໆເພິ່ນແລ້ວ ໄດ້ຄຸຍກັນແລ້ວ ບອກວ່າບໍ່ທາກະຢ່າ ຢ້ານມັນບໍ່ງາມນີ້ແຫຼະ ເພາະວ່າມັນຂັ້ນຕອນສຸດທ້າຍແຫຼະ. ໂອເຄແຫຼະ ນ້ອງໆເພິ່ນກະເຈດຕະນາດີ ເພິ່ນກະຢາກ ຕາມເພິ່ນເວົ້ານະ ເພິ່ນວ່າຢາກປະຢັດຄ່າໃຊ້ຈ່າຍ ເພິ່ນວ່າມັນຄ່າໃຊ້ຈ່າຍກະຢ້ານມັນບໍ່ພຽງບໍ່ພໍຫັ້ນນະ ສີເຮົາພໍທາໄດ້ ກະເລີຍວ່າຢາກພານ້ອງໆທານະ. ທາງນ້ອງໆເພິ່ນກະ ບ່າວລີກະໂອເຄ ບໍ່ເປັນຫຍັງ ເພາະວ່າງົບທາງບ່າວລີນັ້ນມີຢູ່ ກະເລີຍບອກນ້ອງເພິ່ນໄປ ດຽວຊິໃຫ້ທາງພໍ່ຊ່າງລາວທາແດ່ ເພາະວ່າລາວມັນມືອາຊີບແດ່ ລາວເຄີຍເຮັດມາຫັ້ນນະ. ນ້ອງໆເພິ່ນກະຢາກຊ່ອຍກັນຫັ້ນແຫຼະ ເພາະວ່າຢາກປະຢັດ ຢາກໃຫ້ນ້ອງສາຍຟ້າແລ້ວທົ່ວ ຢ້ານວ່າງົບມັນບໍ່ແລ້ວບໍ່ທົ່ວວ່າຊັ້ນດອກ. ກະເລີຍ ແຕ່ວ່າບ່າວລີກະເລີຍວ່າຢ່າແລ້ວ ບໍ່ເປັນຫຍັງ ທາງບ່າວລີມີງົບຢູ່ ບ່າວລີຊິໃຫ້ທາງພໍ່ຊ່າງລາວຫັ້ນຈ້າງ ຊິຈ້າງພໍ່ຊ່າງລາວຫັ້ນທາຫັ້ນນະ. ໄດ້ເຖິກ ຮະ ເອົາ ກະຢູ່ນຳກັນຫັ້ນເດ້ ແມ່ນຫຍັງ ເອົາ ກໍຫິ້ວໄປເດ້ພຸ້ນນະ. ໂດຍ ເຫັນຢູ່ບໍ່ ຖາມເພິ່ນຫາ ເພິ່ນກິນກັບລາບແລ້ວໄປຈັກ ແມ່ນບໍ່? ພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຍາມບັນຍາກາດຕອນຄ່ຳມືດ ມືດຫູມືດຕາ. ບ່າວລີກໍມາເບິ່ງງານຢູ່ເຮືອນນ້ອງສາຍຟ້າຄືເກົ່າ ມາຮອດຕອນມືດໆ ພີ່ນ້ອງເອີຍ ມາກັບບ່າວຍາວສອງຄົນມື້ນີ້ ບ່າວຍາວເພິ່ນມານຳເນາະ. ທັກທາຍສະບາຍດີກັນຢູ່ເຮືອນທ້າວສາຍຟ້າເດີພີ່ນ້ອງເດີ ມາເບິ່ງງານກ່ອນ ເພິ່ນເປັນແນວໃດ ການງານເຮົາ ແລ້ວແລ້ວ ດ້ານນອກ ດ້ານໃນແລ້ວລະບໍ່ ຫຼືວ່າຈັ່ງໃດ ດຽວຈັກໜ້ອຍຈັ່ງຊິເຂົ້າໄປເບິ່ງ ພີ່ນ້ອງເອີຍ. ໂອ້ໂຫ ຍັງປະສົມປູນຢູ່ ກຳລັງພາກັນກິນເຂົ້າເນາະ. ເຈົ້າ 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 ກິນເຂົ້າກັບຫຍັງເດ້? ຢູ່ພ້ອມໜ້າພ້ອມຕາມື້ນີ້ເນາະ. ເອົານີ້ ເອົາ ສົມທົບເດີ. ເອົາ ພໍດີແລ້ວ ພໍດີແກະເລີຍ ຫຼືວ່າຢາກໄວ້ກິນມື້ອື່ນກໍແລ້ວແຕ່. ບໍ່ກິນບໍ່? ບໍ່ຫິວບໍ່ເຈົ້າ? ກິນມາແລ້ວ ກິນມາແລ້ວ ຊຸມເຮົານະ ເອົາເລີຍ ຕາມສະບາຍເລີຍ. ໂຕ ຂໍໂທດເດີ ໄດ້ຫຍັງອັນນີ້? ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ ໜໍ່ໄມ້ມາແຕ່ໃສອັນນີ້? ຈັນມາໃຫ້ບໍ່? ໂອ້ ແລ້ວກໍແກງໄກ່ບໍ່ ຫຼືວ່າຫຍັງອັນນີ້? ຕົ້ມເປັດ ຕົ້ມເປັດ. ໂອ້ ໂດຍ ໂດຍ ຕົ້ມງົວນ້ອຍ ຕົ້ມງົວນ້ອຍ. ອ້າຍມາແລ້ວບໍ່ມື້ນີ້? ໄດ້ຈັກໂຕຫາມປານະ? ໄດ້ເຮົາປີ້ງກິນໝົດເລີຍ. ຮະ? ໄດ້ເຮົາກິນໝົດເລີຍ. ໄດ້ປາຄໍ່ບໍ່ ຫຼືປາເຂັງ? ຄໍ່. ໄດ້ປາຄໍ່. ໄດ້ປາເຂັງ. ກິນ ກິນ ກຳລັງກິນເຂົ້າ ພີ່ນ້ອງເອີຍ. ຄັກແລ້ວ. ເປັນຈັ່ງໃດ ຢູ່ໄດ້ຢູ່ບໍ່ເອື້ອຍ? ເມື່ອຍບໍ່? ໄດ້ຢູ່. ໄດ້ຢູ່ເນາະ. ຄືນທີສອງແລ້ວນີ້ລາວຢູ່. ເອົາກິນຮອດຮ້ານເນາະ. ບໍ່? ຄືນລາວກໍເຮັດບໍ່ຄືເດີມ. ບໍ່? ອ້າຍເມືອລາວກໍເຮັດອີກບໍ່? ເຮັດຫຍັງ? ໂອ້ ຈຶ່ງວ່າເຮັດວຽກຢູ່ເນາະ. ເຈົ້າກໍເວົ້າ. ຢ່າແລ້ວແຫຼະ. ທຳການເຮືອເກົ່າກໍຄືກັນ. 9 ໂມງ ທຳມາຢູ່ຄືນນີ້ນະ. ເອົາເງິນຄອບຄົວແລ້ວ ເອົາກໍ 9 ໂມງຄືກັນ 9 ໂມງບໍ່? ເຮືອຍັງຕິກ 4 ໂມງພຸ້ນ 9 ໂມງ. ບໍ່ຢູ່ນະ ທ່ຽງຄືນໄທ ປະມານສອງມື້ ສອງໄປແລ້ວພຸ້ນ ເຈົ້າຢູ່ນຳຂ້ອຍ ນີ້ໝົດແລ້ວ ຢືນຢູ່ໂນ່ນ ຂ້າງນອກມີຊວນແລ້ວເນາະ. ກິນ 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 ຮັບປະທານອາຫານ ມາຕຳຢູ່ໃນພີ້ເລີຍບໍ່? ບໍ່ມ່ວນຢູ່ເນາະ. ເອົ້າ ບໍ່ມີໝູ່ບໍ່? ຕາຍ ໂພດໂພ ໃຊ້ຢາແລ້ວເອີຍ. ອີ່ມນະ ວ່າດອກ ຄືຫາກະກິນກີ້ນີ້. ບໍ່ ກິນເຖິງເທື່ອລະ. ອາຍແລ້ວບໍ່ອີ່ມເນາະ. ວ່າດອກ. ມັນກິນຫ້າເທື່ອ. ໃຜ ໄດ້ໃຊ່ໄໝ? ກິນຈົບດີລູກ ຈະເປື້ອນຈະເປິເດີ. ອົມແລ້ວກໍຖິ້ມຈົບດີເປັນລະບົບລະບຽບໜ່ອຍເດີ. ນີ້ກໍເປັນຫຍັງ ອະນາໄມ. ພັກທ່ຽງແລ້ວລະບໍ່ພໍ່ຫ້ອງນີ້? ໜ້ອຍ ໆ. ໂອ້ ຍັງໜ້ອຍໜຶ່ງ ເບິ່ງກ່ອນ ເຂົ້າມາເບິ່ງກ່ອນ. ໂອ້ ເບິ່ງ ຕ້ອງເອົາໄຟໂຕນີ້ມັນຈັ່ງຄັກ. ປຶບ ນີ້ ໄຟຟ້ານີ້ໂລດ ພີ່ນ້ອງເອີຍ ເບິ່ງ. ໂອ້ໂຫ ລາວປັ່ນ ໂອ້ ຖືວ່າ ເອົາ ເບິ່ງເອົາ ຂີ້ລ້າຍງາມກັບພີ່ນ້ອງເບິ່ງນຳກັນ ພີ່ນ້ອງເອີຍເນາະ. ນີ້ລາວປັ່ນເບິດແລ້ວ ຊິຍັງຝັ່ງພີ້ໜ້ອຍໜຶ່ງ ບາດນີ້ເບິ່ງຊົງພີ້ ຍັງທາງນີ້. ນີ້ ທາງນີ້ນີ້ຄືຊິແລ້ວແລ້ວນີ້. ຊ່ອງລົມ ກະທາສີກໍໄດ້ ຊ່ອງລົມ ຫຼືວ່າເຮົາບໍ່ທາແລ້ວກໍແລ້ວ. ຢູ່ໃນຫ້ອງນີ້ນະ ລາວກໍໄດ້ ເບິດມື້ແລ້ວມື້ນີ້ ເບິ່ງຊົງເພື່ອຊິແລ້ວ. ເພາະວ່າງານປັ່ນງານປູນນີ້ມັນກໍຍາກເຕີບຢູ່ ພີ່ນ້ອງເອີຍ ຄືຮູ້ກັນຫັ້ນແຫຼະ. ຍັງເທົ່ານີ້ແລ້ວ ເບິ່ງປູນນີ້ເນາະ. ຢູ່ຫ້ອງນີ້ເບິດມື້ບໍ່ພໍ່ມື້ນີ້? ໄດ້. ຢູ່ຫ້ອງນີ້ເບິດມື້ບໍ່ມື້ນີ້? ແມ່ນ. ໃຊ່ເລີຍ ຕອນໃນອອກເລີຍ ຕອນແລງນີ້ແມ່ນອອກ ມື້ອື່ນນີ້ອອກນອກເລີຍ ມື້ອື່ນນີ້ເນາະ. ມື້ອື່ນນີ້ແມ່ນວ່າຈັດເຕັມ ຢູ່ນອກເລີຍມື້ອື່ນນີ້. ອັນນີ້ເຮັດເບິດສີ່ຊອກນະ ຮອບແລກມັນເຮັດປູນແລ້ວແນ່ລະ ມັນບໍ່ໃຫ້ຄ່ອຍໄປ. ບໍ່ ແຕ່ເຊົ້າກໍຊອກ ໂດຍ ໂດຍ ແມ່ນເບິດສີ່ ນີ້ ນະ ຈະໄດ້ລືມກິນເຂົ້າແລ້ວ. ຍັງໃຫ້ມັນແລ້ວ ສອງບວກສອງເປັນສີ່ ກິນເຂົ້າແຕ່ເຊົ້າ. ໂອ້ 8 ໂມງ 9 ໂມງ ຊອກໜຶ່ງ. ພິລຶກເນາະ ບໍ່ໄດ້ເມືອເລີຍ ເອື້ອຍລາວກໍຍາວເລີຍ. 12 ຊອກໜຶ່ງ. ຕອນແລງເປັນ ເອົາ ເອົາຈົມແມ່ນບໍ່? ເອົາຈົມ. ແມວກໍໂພດໂພ ກິນຫົວອາຫານບໍ່ກິນເດ້. ແມ່ນ ຫົວອາຫານຕົວໜຶ່ງ ມາດຸເພິ່ນ. ຈັກເພິ່ນມັກແບບໃດ ແມວນີ້ກໍໄດ້. ຈັກມື້ມີເງິນໂບນັດອີກມາໃຫ້ ລວມເວລາກໍເຕີມມາແລ້ວ ເຈົ້າຢູ່ເຮັດນັ້ນໄປ ເລີຍນີ້ບໍ່ລົງ ເລີຍນີ້ບໍ່ລົງ. ມາແຕ່ຈັກໂມງຫຳ? 9 ໂມງ. ມາແຕ່ 9 ໂມງ. 9 ໂມງ 10 ໂມງ. ຈະນອນນຳໃຜໃສ່ຜ້າຄືນນີ້? ນີ້ ເອົ້າ ແມ່ເພິ່ນນອນນຳໃຜ? ແມ່ຜູ້ໃໝ່ນະ ນອນຜູ້ດຽວລາວ ຮະ? ລາວນອນເດິກເດ້. ອັນນັ້ນແລ້ວລາວນອນຜູ້ດຽວລາວບໍ່? ມາຫຼິ້ນນຳກັນ ບໍ່ຄິດວ່າເຈົ້າຊິນອນຢູ່ພຸ້ນ ເດິກມາກໍຍັງນອນນຳກັນ. ຕາຍເນາະ ເມື່ອມາ ຊິນອນກອດເມຍລາວກໍຊ່າງຍາກບາດນີ້. ຊ່າງເປັນແທ້ເຮີ້ຍນີ້. ນອນນຳແມ່ໃໝ່ຊະ ແມ່ຜູ້ໃໝ່ນີ້ ນອນນຳແມ່ຜູ້ໃໝ່ນີ້ຊະ. ໃຫ້ພໍ່ຊ່າງລາວນອນສອງຄົນພໍ. ໂອ້ ເນາະ ວ່າແລ້ວຍັງບໍ່ດື້ເລີຍ. ດື້ກໍບໍ່ນອນ. ລອງເບິ່ງນະ ເຄີຍແມ່ນທຸກ ແມ່ນຕະກຽງບໍ່ເລືອກ ເມີຢູ່ໃກ້ໆ ໄດ້ທັງມື້ ເນາະ ແລງ ແລງອື່ນກໍໄປຢູ່ນຳກັບແມ່ ແລ້ວ ງານພຽງຈະຢູ່ກັບ ໄປດິນອ່ະ ເມືອງແທ້ຂອງນັ້ນບໍ່. ເດີນທາງເນາະ ຈະບັດແຖວແວງຮູບຫຍັງ ໄປງານເຮັດບໍ່ ເປັນໃດ ໄກ ທາງນັ້ນກໍຕຳຊວດໆຢູ່ ຕຳຫຍັງບໍ່ຍາວ? ແຊບໆເດີ ແຊບຢູ່ດອກ ເຈົ້າຕຳນະ ຊິໄດ້ຄຸຍນຳບັດຄັກ ຮະ ໂອ້ ຢາກຢູ່ ບໍ່ໄດ້ກິນສົ້ມແຕ່ເຫິງລະ ຄືແກງໜໍ່ໄມ້ຕອນນີ້ຍັງເງິນ ໂອ້ ແຊບເດ້ບໍ່ຍາວ ທ່າກໍທ່າ ຄືບໍ່ເບິດມື້ນີ້ ໂອ້ ຈັກມື້ລະໂບກນີ້ ລືມເບິ່ງ ເບິ່ງເວລາ ຈັກມື້ລະເອື້ອຍ ຮອດລະບໍ່ອາທິດໜຶ່ງ ຮະ ຮອດແລ້ວອາທິດໜຶ່ງເນາະ ໂບກນີ້ຫຼາຍມື້ເຕີບແລ້ວເດ້ໂບກ ຕາຍບໍ່ຈັກ ຕະຫຼາດບໍ່ໄດ້ພັກຈັກມື້ເດ້ ແມ່ນ ໜັກເຕີບຢູ່ພີ່ນ້ອງ ມັນສູງເດ້ ພິລຶກພິລືເຮືອນເຈົ້ານີ້ ໂອ້ຍ ຂ້າມ ບໍ່ ຄືລາວມາຊ່ອຍປົກກະຕິຄືໄວ ເຂົ້າເບິດແລ້ວ ເອົາເບິດ ສັ່ງໄດ້ບໍ່ດີເດີ ໄປ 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 ເຂົ້າມີນຳລົດຢູ່ນະ ໄປເອົາມາໃຫ້ນ້ອງເພິ່ນນີ້ ໄດ້ ໄປເສຍເຂົ້າໄດ້ນີ້ ໄປເອົາມາໃຫ້ເພິ່ນນີ້ ເອົາໄປບໍ່ ເອົາເຂົ້າຫຼານເບິ່ງ ເຂົ້າໃຫ້ກິນມານຳລົດກິນນີ້ ເຈົ້າຖ້າແຕ່ກິນນີ້ ບໍ່ຊ່ອຍເພິ່ນມາເພິ່ນໜຶ້ງໃຫ້ເວົ້າ ເພິ່ນກໍເຮັດວຽກຢູ່ ຂອງເຂົາບໍ່ໄດ້ເຂົ້າເຢັນຕະຫຼອດ ເລີຍວ່າຊິກິນເຂົ້າເຢັນ ບັດກິນຍາດກັນຊີ້ແຫຼະ ແຊບນະ ບັດຍາມໜຶ້ງລະບໍ່ໜຶ້ງ ແຊບເລີຍ ມານະ ຕີລາວແລ້ວຫິວແນ່ ແຕ່ໄປຕິດເບັດ ຕິດເບັດ ໂອ້ ມັນສັດຈະຕິດໜຶ່ງ ມັນຕິດໜອງໄດ້ຫຳ ໜອງໝູຕໍ່ ປາລ້ຽງບໍ່? ປາລ້ຽງກໍໄດ້ ປາລ້ຽງກໍຍັງບໍ່ໄດ້ຢູ່ ອ້າຍກໍຍອມແຫຼະ ວ່າແມ່ກໍຕົ້ມມື ຫຼຸດສອງໂຕ ບໍ່ ພິລຶກພິລື ແລ້ວກໍຫຍັງເຮີ້ຍ ບາງແກ້ກໍບໍ່ລົງ ໝົດລົງນຳ ກໍຍຶດຫົວຂອງຄຳຕອບລົງມາແລ້ວ ກິນ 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 ໄດ້ເຂົ້າຊຸມອ້າຍ ເຈົ້າກໍກິນຄືກັນບໍ່? ເຈົ້າຍັງບໍ່ອີ່ມບໍ່? ກິນຢູ່ ອໍ ຍັງບໍ່ອີ່ມບໍ່? ໃຫ້ນ້ອງເພິ່ນກິນກໍໄດ້ ໄປເລີຍ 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 ບໍ່ ຖາມຊື່ໆ ກິນຢູ່ນະ ກິນໄດ້ ຈັ່ງໃດຄັນໄດ້ເວົ້າເດ້ ອີ່ມກໍອີ່ມນຳກັນບາດນີ້ ເອົາ ຍັງຢູ່ໃນຖານນະ ເຮົາກໍອີ່ມແລ້ວ ເອົາ ຂ້ອຍຊິກິນດອກ ບໍ່ ເອົາໝ້ຽງມາພຸ້ນ ຂ້ອຍຊິກິນ ຫາແນວຕັ້ງໂຄມໄວ້ກ່ອນ ຖ້າກິນໝ້ຽງມາຍ່າງໝົດເລີຍ ໂອເຄ ໂອເຄ ຖ້າກິນໝ້ຽງມາຍ່າງອີກ ເອົາໝ້ຽງມາຍ່າງ ໂອເຄ ມາ ໂອ້ ໂອເຄ ກິນຫຍັງລູກຫຼ້າ? ກິນໄມໂລ ກິນໄມໂລ ອັນນີ້ແຫຼະກິນເວັນເດີ ໄມໂລ ໄມໂລມາແຕ່ໄທແມ່ນບໍ່? ແມ່ເພິ່ນມາວານນີ້ແມ່ນບໍ່? ນີ້ແຫຼະກິນຊອງດຽວ ໂອ້ ລຶກພິລື ໄມໂລກໍໂພດໂພ ນີ້ຍິບບາດດຽວ ໂພດໂພໄມໂລເນາະ ສະບາຍດີເດີພີ່ນ້ອງເດີ ມາກິນ ມາກິນໝ້ຽງນຳນ້ອງໆເພິ່ນກ່ອນ ຍາມມື້ຄືນ ໝ້ຽງບໍ່ຍາວໃດ ໝ້ຽງນ້ອງຍາວນີ້ແຫຼະ ເອົາລະ ອໍ ໂທ້ ບັກນາວອັນຂອງແມ່ລາວບໍ່ນີ້? ແມ່ນແຫຼະ ບັກນາວ ບັກນາວແຜດ ກິນເລີຍ ຮະ ບັກກະແຕັບໄດ້ ຍັງຖາມບັກກະແຕັບກ່ອນ ກິນບັກນາວໄດ້ ໂອ້ ບັກນາວນີ້ ເຮົາກໍໄດ້ມາກິນ ເກືອກໍມີ ໂອ້ຍ ມາເດີ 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 ເດີ ພໍ່ຊ່າງເດີ 300 ເບິດທຸກຄົນເດີ ເອົາມະຂາມກໍມີ ປ້າ ມັນຍັງມີມະຂາມນ້ອຍຢູ່ ໂອ້ ຂ້ອຍດຶງເອົາ ປ້າໂທ້ ກິນ ເຫັນລອດຫູລອດຕາບໍ່ໄດ້ນະ ຂ້ອຍດຶງເອົາແລ້ວນະຂ້ອຍ ມາເດີພີ່ນ້ອງເດີ ກິນໝ້ຽງໝາກກະແຕັບ ມັກຕົວນີ້ ເດີ ພໍ່ຊ່າງເດີ ບ້ານເອີ້ນໝາກກະແຕັບ ເຮົາພາຈົນງົງໝາກກະແຕັບ ນີ້ແຫຼະ ແຊບ ສອງຄຳ ເວົ້າຢູ່ຫົວໂຕະກໍໄດ້ ຂໍອະນຸຍາດ ວ່າຍັງບໍ່ເຫັນ ເອົາລົງໄປນະ ບັງລະ ໄດ້ຢູ່ ເປັນຫຍັງ ຍາວຢູ່ ຕິດຕາ ເຈັບຕັບ ໃສ່ກັບໂຄກ ແຊບ ທານໃຊ່ໄໝ? ພໍແລ້ວ ຕຳ ແຊບແຮງອີ່ຫຼີ ເຂົ້າໄປບໍ່? ເປີດ ເຈົ້າຍັງອີ່ມ ເຮົາກໍອີ່ມ ເກັບໄປຫາໄປ ໃຜອີ່ມກໍອີ່ມຄືກັນ ນັ້ນເນາະ ເອີ ພໍແລ້ວ ມະຂາມ ຍັງບໍ່ຄົບນະ ກິນເຮົາກໍກິນ ເອົາໄວ້ ມາເບິ່ງກິນຕຳ ເກັບໄວ້ ເກັບໄວ້ ດຽວຫົກໜ້ອຍໜຶ່ງ ອຸ້ມງາມນຳຫູນຳຕາ ມັນກໍເຕັມເບິດ ຍັງມານັ່ງນຳໝ່ອງອ້າຍຍາວ ອ້າຍຊິເວົ້າວຽກນະ ຈະໄດ້ໄປໂດນ ເນາະ ໂລກກິນແລ້ວນະ ໄມໂລກິນໂລດ ມັນແພັກໜຶ່ງພໍ ມັນໂລໜຶ່ງ ເລັກແທ້ ໄດ້ໄມໂລຫຼາຍແທ້ ມັນແພັກໜຶ່ງພຸ້ນຕິ ຂອບໃຈເດີບ່າວຍາວເດີ ຕຳແຊບໆໃຫ້ກິນເດີ ຈິງໆມັນຕ້ອງມີຜ້າມາເຊັດອີກນີ້ແກ ເອົາລົງໄວ້ລຸ່ມພຸ້ນ ໄມໂລເຈົ້ານະ ຍາມໂຕະມາແລ້ວລົງໄວ້ລຸ່ມ ເອົາລົງໄວ້ໂຕະລຸ່ມນະ ເຈາະໄມໂລນີ້ ເອີ ລົງໄວ້ໂລດ ເອີ ເບິດແລ້ວບໍ່ນະ ເບິດແລ້ວນະ ເອີ ມີເອື້ອຍເບວເພິ່ນຝາກເງິນແບ່ງມາໃຫ້ເຈົ້າ 300,000 ກີບ ເອື້ອຍເບວເພິ່ນຢູ່ທາງຝັ່ງໄທ ໃຫ້ເບິ່ງອ່ານໃໝ່ກໍຢ້ານບໍ່ຜິດ ຝາກໃຫ້ນ້ອງສາຍຟ້າ 500 ບາດນະຄະ ກໍເອົາແບບນີ້ ພີ່ເບວຈາກຝັ່ງໄທ ອ່ະ ເປັນເງິນກີບກໍ 300,000 ໜ້ອຍໆເດີ ເພື່ອຫັກຄ່າທຳນອກທຳນຽມ ໂດຍ ເຈົ້າຈັບ ແລ້ວກະອວຍພອນໃຫ້ເພິ່ນ ພີ່ເບວເດີ ຢູ່ຝັ່ງໄທ ພໍໄດ້ແລ້ວບໍ່ລູກ? ຍັງ ຍັງ ບໍ່ໄດ້ເລີຍ ເວົ້າຈັກຄຳສອງຄຳກໍບໍ່ໄດ້ບໍ່? ບໍ່ໄດ້ ລອງເວົ້າເບິ່ງດູ ຂອບໃຈເດີ ໃຫ້ຢູ່ດີມີແຮງຊີ້ນະ ລ່ຳລວຍ ເວົ້າເບິ່ງດູ ບໍ່ເປັນ ມັນບໍ່ແມ່ນເຈົ້າເວົ້າບໍ່ເປັນ ເຈົ້າອາຍ ອ້າຍເບິ່ງ ເລື່ອງເວົ້ານະ ເຈົ້າເວົ້າເປັນ ເວົ້າແນວອື່ນພັດໄຫຼລຸໄຫຼລ່ວງ ເພື່ອນຊິແລ້ວແລ້ວຍັງເວົ້າບໍ່ເປັນຢູ່ ເອີ ບໍ່ເປັນ ເພິ່ນເຂີນ ນົບມືຂຶ້ນຊະ ອ້າຍຊິພາເວົ້າເດີ ຂອບບຸນຂອບຄຸນເດີ ເວົ້າດັງໆໂລດ ເວົ້າດັງໆ ຕັ້ງໃຈ ຂອບຄຸນເດີ ເອື້ອຍເບວ ເອື້ອຍເບວ ຢູ່ຝັ່ງໄທ ຢູ່ຝັ່ງໄທ ທີ່ຝາກເງິນມາໃຫ້ ທີ່ຝາກເງິນມາໃຫ້ ນ້ອງສາຍຟ້າ ນ້ອງສາຍຟ້າ 500 ບາດ 500 ບາດ ໃຫ້ເອື້ອຍຢູ່ດີມີແຮງ ໃຫ້ເອື້ອຍຢູ່ດີມີແຮງ ລ່ຳລວຍ ລ່ຳລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ ໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ປາດຖະໜາ ລ່ຳລວຍ ລ່ຳລວຍ ຢູ່ດີມີແຮງ ຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າສົນ ຢ່າຂັດຢ່າສົນ ເດີນທາງ ເດີນທາງ ຂຶ້ນເໜືອລົງໃຕ້ ຂຶ້ນເໜືອລົງໃຕ້ ໃຫ້ມີແຕ່ຄົນຮັກຄົນແພງ ມີຄົນຮັກຄົນແພງ ຢູ່ດີມີແຮງ ລ່ຳລວຍ ແຮງ ລ່ຳລວຍ ສາທຸ ໂອເຄ ເອົາ ບໍ່ເອົາໄວ້ບໍ່? ບໍ່ໄດ້ ຄຳຖາມເລີຍ ໄປໃຊ້ກໍມີຢູ່ ເງິນຫຼາຍອີ່ຫຼີໝວຍ ມາເອົາບໍ່ຈັກໃບໜຶ່ງ ໂຕນີ້ເອົາບໍ່? ໂຕນີ້ເອົາບໍ່? ບໍ່ ໄວ້ໄຫນນະ? ເຮົາຝາກ ຝາກໄວ້ນຳອ້າຍພັດໄຊກໍມີ ເຮົາຝາກໃຫ້ພັດໄຊ 300,000 ມາໃຫ້ຂ້ອຍບໍ່ ຂ້ອຍບໍ່ໄດ້ມີເງິນໃຊ້ ກໍແລ້ວແຕ່ ມື້ຄືນນີ້ກໍລ້ານໜຶ່ງ ລ້ານປາຍ ມາໃຫ້ເພິ່ນແຫຼະ ກໍຊິເອົາເຂົ້າໄວ້ລວມໄວ້ເຮັດບ້ານນີ້ແຫຼະ ເຂົ້າບໍ່ແລ້ວກໍດີ ແມ່ນ ເອົາລວມໄວ້ເປັນເງິນລວມ ເພາະວ່າບໍ່ໄດ້ແຍກເງິນນ້ອງເພິ່ນໄວ້ຕ່າງຫາກເລີຍ ເປັນຖົງຕ່າງຫາກ ເງິນໃຜເງິນໃຜກໍຍັດເຂົ້າຫັ້ນ ເວລາໃຊ້ຈ່າຍຫຍັງກໍເອົານຳຫັ້ນແຫຼະ ໃນກະເປົາຫັ້ນ ພີ່ນ້ອງເອີຍ ກໍຍັງຫຼາຍຢ່າງໄດ້ເຮັດຢູ່ ໂຕນີ້ກໍໄດ້ເນາະ ອ່ະ ພີ່ນ້ອງເອີຍ ກັບເລື່ອງ ຊິມາເວົ້າເລື່ອງນີ້ເລີຍ ໃຫ້ມັນອັນນີ້ ກັບເລື່ອງສີເນາະ ແລກໆຫັ້ນ ທາງນ້ອງນິວກັບນ້ອງໆເພິ່ນນີ້ແຫຼະພາກັນທາ ແລ້ວບັດນີ້ແຫຼະທາງບ່າວລີກໍເລີຍບອກນ້ອງໆເພິ່ນແລ້ວ ໄດ້ຄຸຍກັນແລ້ວ ບອກວ່າບໍ່ທາກະຢ່າ ຢ້ານມັນບໍ່ງາມນີ້ແຫຼະ ເພາະວ່າມັນຂັ້ນຕອນສຸດທ້າຍແລ້ວ ໂອເຄແຫຼະ ນ້ອງໆເພິ່ນກະເຈດຕະນາດີ ເພິ່ນກະຢາກ ຕາມເພິ່ນເວົ້ານະ ເພິ່ນວ່າຢາກປະຢັດຄ່າໃຊ້ຈ່າຍ ເພິ່ນວ່າມັນຄ່າໃຊ້ຈ່າຍກະ ຢ້ານມັນບໍ່ພຽງບໍ່ພໍຫັ້ນນະ ສີເຮົາພໍທາໄດ້ ກໍເລີຍວ່າຢາກພານ້ອງໆທານະ. ທາງນ້ອງໆເພິ່ນກະ ບ່າວລີກໍໂອເຄ ບໍ່ເປັນຫຍັງ ເພາະວ່າງົບທາງບ່າວລີນັ້ນມີຢູ່ ກໍເລີຍບອກນ້ອງເພິ່ນໄປ ດຽວຊິໃຫ້ທາງພໍ່ຊ່າງລາວທາແດ່ ເພາະວ່າລາວມັນມືອາຊີບແດ່ ລາວເຄີຍເຮັດມາຫັ້ນນະ. ນ້ອງໆເພິ່ນກະຢາກຊ່ອຍກັນຫັ້ນແຫຼະ ເພາະວ່າຢາກປະຢັດ ຢາກໃຫ້ນ້ອງສາຍຟ້າແລ້ວທົ່ວ ຢ້ານວ່າງົບມັນບໍ່ແລ້ວບໍ່ທົ່ວວ່າຊັ້ນດອກ ກໍເລີຍ ແຕ່ວ່າບ່າວລີກໍເລີຍວ່າຢ່າແລ້ວ ບໍ່ເປັນຫຍັງ ທາງບ່າວລີມີງົບຢູ່ ບ່າວລີຊິໃຫ້ທາງພໍ່ຊ່າງລາວຫັ້ນຈ້າງ ຊິຈ້າງພໍ່ຊ່າງລາວຫັ້ນທາຫັ້ນນະ ທາແລ້ວກໍໃຫ້ມັນຄັກມັນແນ່ ໃຫ້ມັນງາມຫັ້ນແຫຼະ. ວັນນີ້ແຫຼະກໍຄືນ້ອງໆເພິ່ນເຮັດກັນມື້ນັ້ນ ກໍມັນເປິເປື້ອນ ມັນຄືເຮົາເຮັດຫຼິ້ນນີ້ນະ ຄືນີ້ເພິ່ນກະ ສາຍຟ້ານີ້ມັນຄົນບໍ່ເຄີຍທາ ມັນບໍ່ແມ່ນແນວທາຫັ້ນນະ ພີ່ນ້ອງເອີຍ ວ່າຊັ້ນຊະ. ແນວອື່ນເຮົາຍັງພໍເຮັດໄດ້ ຄືໂອເຄແຫຼະ ນ້ອງນິວຄືຜູ້ໃຫຍ່ ນ້ອງບີ້ນີ້ເພິ່ນຍັງວ່າໃຫຍ່ເດ້ ເພິ່ນຍັງນີ້ໄດ້ ແຕ່ວ່ານ້ອງສາຍຟ້າ ນ້ອງບຸນທະວີນີ້ມັນເຮັດ ມັນຈັກຊິເຮັດໄດ້ຊ່ຳໃດບາດນີ້. ຄັນສົມມຸດອອກໄປທາທາງນອກ ປາດໂທ້ ຈັກຊິທາໄດ້ຊ່ຳໃດ ຢ້ານເປື້ອນເບິດຄືມັນ ຊິບໍ່ເປັນຕາເອົາ ເຮົາເລີຍເປື້ອນກ່ອນໝູ່ ເອົາປິວ ນີ້ຕົກໃນຕັງຈັ່ງນັ້ນ ກອງຕັງຈັ່ງນັ້ນ ກໍເລີຍວ່າຢ້ານມັນບໍ່ງາມເນາະ ກໍເລີຍວ່າໂຈະໄວ້ແລ້ວໂຕນີ້ ພີ່ນ້ອງ ດຽວຈັ່ງວ່າກັນ ເຮົາບໍ່ໄດ້ທາ ຍັງຫ້ອງເຮົາ ຢ່າລອກໃຫ້ມັນເປັນແນວນັ້ນແລ້ວ ຂອງບຸນທະວີນະ ມັນກໍງາມຢູ່ ນ້ອງເພິ່ນທາກໍ ແຕ່ວ່າເລື່ອງລະອຽດກໍມັນກໍສູ້ຜູ້ເຮັດຫຼາຍມາກ່ອນແລ້ວບໍ່ໄດ້ ຄົນເພິ່ນເຄີຍເຮັດ ເພິ່ນລຶ້ງເດ້. ຕາມຫຼັກການມັນນີ້ກໍ ອ້າຍໄດ້ຍິນເພິ່ນວ່າມັນຕ້ອງເອົາສະກອດ ບໍ່ເອົາຫຍັງມາຕິດວົງກົບໄວ້ກ່ອນ ເພື່ອບໍ່ໃຫ້ມັນຕິດ ແຕ່ວ່າຊິທາ ສະກອດນີ້ໃຊ່ວ່າ ຢ້ານມັນເປື້ອນເດ້. ອັນນີ້ເຈົ້າທາເບິດເລີຍວົງກົບເຈົ້າ ບໍ່ໄດ້ເປັນຕາເອົາ ຊິອະນາໄມວົງກົບນີ້ກໍບໍ່ໄດ້ເປັນງ່າຍອີກ ອ້າຍເບິ່ງນີ້ ເພາະວ່າຂອບວົງກົບນີ້ອ້າຍຊິທາຕ່າງຫາກ ທາເປັນສີຂາວນີ້ ຂອບວົງກົບນີ້ໄງ ສີຂາວ ບານກໍຕ່າງຫາກອີກເດ້ ພີ່ນ້ອງ ສີຈິງກໍຕ່າງຫາກອີກ ສີເຮືອນນີ້ ຫ້ອງເຮົາແລ້ວແຫຼະ ຫ້ອງເຮົາຍັງບໍ່ທັນທາ ເຈົ້າກໍເຮັດແບບນັ້ນແລ້ວ ເຈົ້າຊິທາເອງກໍແລ້ວແຕ່ ບໍ່ ທາຫ້ອງເຈົ້າຫັ້ນ ທາໂລດ ບໍ່ ຂີ້ຮ້າຍງາມກໍຫ້ອງເຈົ້າເອງ ທາໂລດ ລວດໆ ໃຊ່ ທາບໍ່ເປັນນະ ກໍອີກຢ່າງກໍພີ່ນ້ອງເພິ່ນກໍສົ່ງມາຫຼາຍວ່າ ໂອ້ຍ ປູນບໍ່ທັນແຫ້ງ ວ່າຄືຟ້າວທາ ຄືກໍຖືກນຶກນ້ອງ ແລ້ວກໍທາງນ້ອງໆເພິ່ນກໍກັບປະສົບການກໍບໍ່ທັນມີແດ່ ກໍເລີຍວ່າຢາກຊ່ອຍຫັ້ນແຫຼະ ດ້ວຍໃຈວ່າຢາກຊ່ອຍ ບໍ່ຢາກໃຫ້ມັນຊ້າວ່າຊັ້ນ ກໍເລີຍວ່າ ເອົ້າ ນີ້ ກໍບໍ່ເປັນຫຍັງດອກ ບໍ່ແມ່ນເລື່ອງໃຫຍ່ເລື່ອງເຕດອກ ພີ່ນ້ອງ ກໍເຮັດບໍ່ໄດ້ກໍມີແຕ່ໃຫ້ໂຈະ ເບົາລີກໍບອກໃຫ້ໂຈະ ແລ້ວກໍແລ້ວໆໄປ ມີແຕ່ໃຫ້ພໍ່ຊ່າງລາວໂບກແລ້ວ ແລ້ວກໍຈັ່ງເທພື້ນ. ເຈົ້າຢູ່ນຳເດັກຜົວບໍ່ເລີຍມື້ນີ້? ບໍ່ແລ້ວ ຈັກໜ້ອຍກໍເມືອແລ້ວ. ອ້າວ ໃຫ້ເທພື້ນກ່ອນ ແລ້ວກໍຈັ່ງ ອາດຈະລົງສີກ່ອນບໍ ກໍຈັ່ງເບິ່ງຕົວຈິງ ແຕ່ວ່າແນ່ໆໃຫ້ເທພື້ນກ່ອນ ເທພື້ນກ່ອນ ເພາະວ່າເທພື້ນໃຫ້ ເພື່ອໃຫ້ປູນມັນແຫ້ງມັນຫຍັງເລີຍ ກໍຈັ່ງວ່າກັນອີກ ແຕ່ວ່າທາງນີ້ແຫ້ງແລ້ວນີ້ ທາໄດ້ແລ້ວນີ້ ທາງນີ້ ຫຼາຍມື້ເລີຍເດ້. ມື້ນີ້ເຮົາໄປຊື້ກະແລັມກັບໄອ້ວິ ບໍ່? ຂີ່ລົດຮອນໄດໄປ. ໄອ້ວິມາບໍ່ມື້ນີ້? ມາ ກໍໄປວັດມະຫາໂຊກເລີຍ. ໄປວັດມະຫາໂຊກພຸ້ນ. ໄປເກືອປາຫຼິ້ນ. ໄປເກືອປາຫຼິ້ນ ພິລຶກເນາະ ກໍດີແຫຼະ ພາເພິ່ນພາໄປທຳບຸນ. ໄປເກືອປາ. ອະນຸໂມທະນາບຸນນຳເທົ່ານັ້ນແລ້ວ ໄປທຳບຸນກໍດີ. ເຮົາເຫັນປາດຸກໂຕໃຫຍ່ໜຶ່ງ ຊ່ຳແຂນເຮົາ. ບໍ່ ປາດຸກໃຫຍ່ບໍ່ຫາ? ໂດຍ. ໂອ້ ໃຫຍ່ພິລຶກປາດຸກກັນເນາະ. ໂອເຄ ໄປເບິ່ງຜັກໜ້ອຍໜຶ່ງ ໄປ ໄດ້ເວົ້າເລີຍ. ໄປເບິ່ງຜັກຈັກໜ່ອຍ. ຊິໄປຄົມໄປນຳໄດ້. ເດ້ ມັນຄົມໃໝ່ນີ້ ໄປເບິ່ງຜັກເບິ່ງຫຍັງໜ້ອຍ ແມ່ນອ້າຍຊິ speak English ອີ່ຫຍັງວະ ກັບບ້ານ ເອີຍ ຈູດົງ ຈູດົງ Good morning ມັນຕື່ນເຊົ້າແລ້ວວະ ນອນບໍ່? Good night. ເອີ Good morning. ເອົາໄຟໄປໃຫ້ລາວນີ້ ໄຟໃຫ້ພໍ່ຊ່າງ. ໄປເບິ່ງໃສ່ຜັກເຈົ້າ ເຈົ້າວ່າຜັກເຈົ້າໃຫຍ່. ໃສ່ຫຍັງນະ? ໄປໆ ພີ້ ໃສ່ຜັກກັນນະ. ໂອ້ ລະ ໂອ້ ໃຫຍ່ແລ້ວນີ້ເນາະ. ຜັກຫຍັງແຈບໆຂຶ້ນມານີ້ຫາມ? ຜັກຫອມປ້ອມ ຜັກຫອມປ້ອມ. ໂອ້ ພິລຶກພິລື ນີ້ ໂອ້ ງາມເດ້ນີ້ພີ່ນ້ອງເອີຍເນາະ. ນີ້ ເຂົ້າທ່າເລີຍນີ້ ເຫັນບໍ່? ຄັກໆໆໆ ອີກປະມານ 4-5 ມື້ນີ້ກໍແຮ່ງຄັກໄດ້ນີ້ ແຮ່ງງາມໄດ້ນີ້. ຕ້ອງໃສ່ນີ້ຄັກນີ້ເນາະ ໝຸນກໍຕິວໆ ຖືວ່າໃຫ້ແລ້ວທາງໃນມື້ນີ້ເນາະ. ແມ່ນ ເຈົ້າ ອໍ ເອົາໃຫ້ແລ້ວເລີຍພີ່ນ້ອງເອີຍ. ທາງໃນລະແມ່ນຈົບມື້ນີ້ນະ ເບິ່ງກ່ອນ ຈຶບ ບືນລຸຍທາງນອກຕໍ່. ໂອ້ ປັ່ນທາງນີ້ ໂອ້ ເບິດມື້ລະຢູ່ຫ້ອງນີ້ກໍໄດ້ພີ່ນ້ອງ ແຕ່ວ່າອອກທາງນອກລະຊິໄວ ໄວຂຶ້ນຫຼາຍ. ພີ່ນ້ອງເອີຍເນາະ ມັນເປັນຝາລຽງໆກັນໄປຊື່ໆທາງນັ້ນ ແຕ່ວ່າອັນນີ້ຝານີ້ ຝານີ້ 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 ທາງໃນນີ້ຊິຊອກແຊກຫຼາຍ ທາງນອກນີ້ຊິບໍ່ຫຼາຍປານໃດ ຊື່ວ່າຊື່ໆ ຫຼ່ຽມເສົາກໍບໍ່ຫຼາຍເນາະ. ໂອເຄແລ້ວພີ່ນ້ອງເອີຍ ມື້ນີ້ປິດຈັອບ ປິດຈັອບໂບກດ້ານໃນເດີພີ່ນ້ອງເດີ ມື້ນີ້ດ້ານໃນເຮືອນນ້ອງສາຍຟ້າ. ດຽວຈັ່ງວ່າກັນ ຈະໄດ້ກໍໄດ້ ໄປກັບປ້າເດີ ບໍ່ຊ່າງເດີ. ໂດຍໆ ຂອບໃຈຫຼາຍໆ. ເຈົ້າ ແລ້ວຈັ່ງບໍ່ໄດ້ມີຫຍັງຢາກເວົ້ານຳບໍ່? ບໍ່. ໂອເຄ ເຫັນວ່າ ຍັງວ່າຢາກໄດ້ ຍັງວ່າຢາກໄດ້ເງິນໄດ້ທອງກໍບອກເດີນະ. ໄດ້ຂ່າວດີຢູ່ ໄດ້ເງິນກໍດີ. ເອົ້າ ເມົາໄລ່ມາໃຫ້ແລ້ວ. ເທົ່າໃດຫະ? 100 ໜຶ່ງ. ໂອ້ 100 ບາດ. 100 ຫຼຽນ 100 ຫຼຽນ. ໂອ້ ລາວວ່າເຮັດງານຂະຫຍັນລາວວ່າ. ໂດຍ ເພແລ້ວ ໃຫ້ນະ. ໂອ້ຍ ຊື້ກະບອກກາເຟແຕ່ເກົ່າ ໂອ້ຍ ຈະເປີດນຳເຈົ້າພຸ້ນແລ້ວ. ໄດ້ລະຍະແລ້ວບາດນີ້. ອັນໂຕຄ່າໄຟນີ້ກໍຍັງບໍ່ໄດ້ໃຫ້ ບ່າວນິວບໍ່ທັນໃຫ້ເນາະ. ຍັງແລ້ວ. ໂອ້ ໄດ້ ເອີ ບໍ່ເປັນຫຍັງ ຟັງເບິ່ງມື້ອື່ນ ໄດ້ເນາະ ກໍຊິຊື້ບັກໄວ້ວ່າ ຊື້ໄດ້ 300-400 500 ແລ້ວແຕ່ຕາມເງິນເຮົາວ່າ. ໂອເຄ ໂອເຄ ຊື້ໄປຕາມກຳນົດຫັ້ນແຫຼະ ເພາະວ່າພໍ່ຊ່າງລາວອອກຄ່າໄຟ ແລະ ເຖົ້ານິວເພິ່ນວ່າຜູ້ໃຫຍ່ເພິ່ນຢາກຈ່າຍເທົ່ານັ້ນ ກະຊິໃຫ້ເພິ່ນຈ່າຍມາມື້ອື່ນພຸ້ນແຫຼະ. ຄັນນ້ອງເພິ່ນບໍ່ຈ່າຍກໍແມ່ນບໍລິຊິຈ່າຍ. ມື້ນີ້ບໍ່ເຫັນເພິ່ນມາ. ເອົາ ແລ້ວຈັ່ງວ່າກັນ ເບິ່ງອອກກ່ອນ. ໂອ້ ມັນກໍເດີ ປຶບ ນີ້ແຫຼະພີ່ນ້ອງ ເຮືອນນ້ອງເພິ່ນກໍໄດ້ ປະມານນີ້. ມີແຕ່ມື້ອື່ນລາວນີ້ ລາວອອກມາລຸຍດ້ານນອກ ມັນແມ່ນຍາວເລີຍນະບັດນີ້ ກໍຊິບໍ່ດົນຊ່ຳທາງໃນປານໃດພີ່ນ້ອງເອີຍ ທາງນອກເນາະ. ເອົາ ຢູ່ດີມີແຮງ ຂອບມົກຂອບໃຈຫຼາຍໆ ເອື້ອຍເບວ ເພິ່ນຝາກເງິນມາໃຫ້ນ້ອງສາຍຟ້າ 500 ບາດ ແຕ່ວ່ານ້ອງເພິ່ນກໍສົ່ງຄືນເບົາລີຄືເກົ່າ. ມີແຕ່ເບົາລີຊິເກັບໄວ້ເປັນເງິນຊ່ວຍເຫຼືອນ້ອງເພິ່ນຫັ້ນແຫຼະເນາະ. ແນວໃດກໍໄດ້ ຂາດຫຍັງກໍຈັ່ງວ່າກັນເນາະ. ກັບອັນນີ້ສາຍຟ້າເອີຍ ສາຍຟ້າ ທາງໃດເລີຍ? ມາເອົາສາດນຳແມ່ ອ້າຍຊື້ສາດມາໃຫ້ຜືນໜຶ່ງ ພໍໄດ້ປູ. ນີ້ສາດນີ້ ສາດຢາງນີ້ ນີ້ເອົາ ເພາະວ່າເຫັນເຈົ້າວ່າບໍ່ມີສາດ ບໍ່ມີສາດຢູ່. ອັນນີ້ນີ້ ບໍ່ ລົງ ບໍ່ຂຶ້ນ ບໍ່ຂຶ້ນ ນີ້ ນີ້ ກໍນ້ຳມັນ ສາດເດີ ເອົາໄປປູ ບໍ່ມີສາດແທ້. ອ້າຍຊື້ມາສອງ ແຕ່ວ່າລືມ ອັນຕອນນັ້ນແບ່ງໃຫ້ນ້ອງກິກເບິດສອງເລີຍ. ຜູ້ໃຫຍ່ເພິ່ນຕ່າງຫາກແລ້ວ ອັນນັ້ນຊິຊື້ມາໃໝ່ດອກ. ໄປແລ້ວໄໝ? ໂອເຄ ໂອເຄລູກ ໂອເຄນະຫາມເດີ. ໂດຍ ໄປ ແລ້ວຈັ່ງວ່າກັນ ຢູ່ດີມີແຮງ ລ່ຳລວຍ ອື່ນມາໃໝ່ອີກ ຖືກຫວຍລວຍເບີເດີ. ໄປກ່ອນ ຂອບໃຈຫຼາຍໆ ເອື້ອຍເບວ ແລ້ວກໍຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນທີ່ຊ່ອຍນ້ອງສາຍຟ້າ ລ່ຳລວຍ ຢູ່ດີມີແຮງ ໂຊກໝານ ເຮັງໆ ປັງໆ ຢ່າເຈັບຢ່າຈົນ ຢ່າຂັດຢ່າສົນເນາະ. ເດີນທາງໄປທາງໃດມາທາງໃດກະໃຫ້ມີແຕ່ຄົນຮັກຄົນແພງເດີ ໂຊກໝານລ່ຳລວຍ. ບາຍບາຍ ເຈີກັນໃໝ່ພີ່ນ້ອງ. ໂດຍ.